ສະບາຍເລີເນາະ ປະໂລຍຈຳກົນ ສຳລັບຜູ້ຮຽນຈອມຢອກ ສຳລັບຊ່ອງກ່ອນກະມຸເນາະ. ສະບາຍດີເນາະ ທຸກຄົນທີ່ເຂົ້າມາ ເຂົ້າໃນຊ່ອງນີ້ ກໍຂອບໃຈຫຼາຍທີ່ເຂົ້າມາຮັບຊົມເບິ່ງນຳກັນ ກົດໄລ ກົດຊັບສະໄຄຣບ໌ ເພື່ອຢ່າລືມພາດຄລິບຕໍ່ໆໄປເນາະ. ໄປກັນເລີຍ. ຮຽນນຳກັນເນາະ ກໍມາຮຽນກ່ຽວກັບ ເອີ້ນວ່າເຈົ້າເນາະ. ຄຳວ່າເຈົ້າຈະມີສອງຢ່າງເນາະ ຄຳວ່າເຈົ້າ ເພາະວ່າຊົນເຜົ່າກະມຸມັນຈະມີຫຼາຍຊົນເຜົ່າເນາະ ແຕ່ແຕ່ລະຊົນເຜົ່າມັນຈະພູດແຕກຕ່າງກັນເນາະ. ເພາະວ່າເຈົ້າເອີ້ນວ່າ ພາສາກະມຸເອີ້ນວ່າເມເນາະ ເມ ຫຼືວ່າແຢະ ນັ້ນແຫຼະ ແບບມັນຈະປຽບທຽບກັນເໝືອນເຈົ້າເນາະ. ສ່ວນຫຼາຍອາດຈະເວົ້າອາດເປັນເຂົາແບບເປັນຄົນກະມຸ ແຕ່ເປັນຄົນເມ ເຂົາອາດຈະບໍ່ເຂົ້າໃຈເນາະ. ນັ້ນແຫຼະ ເຮົາຈຶ່ງຍົກຕົວຢ່າງແບບວ່າເມ ເມແປວ່າເຈົ້າ ແລ້ວກະແຢະກະເອີ້ນວ່າເຈົ້າເນາະ ປະມານນີ້ເນາະ. ເບິ່ງສອງຕົວຢ່າງນີ້ເນາະ ເອີ້ນເມ ຫຼືເຈົ້າ ແລ້ວກະແຢະ ຫຼືກັບເຈົ້າແປວ່າເນາະ. ແລ້ວກະພາ ແປວ່າພາສາຂອງຜູ້ຍິງເນາະ ເອີ້ນວ່າ ຄັນເຮົາຕອບທ້າຍແບບສຳລັບຂອງຊື່ຂອງຜູ້ຍິງເນາະ ເອີ້ນວ່າພາເນາະ. ພາແປວ່າເຈົ້າ ກະຄືກັນນີ້ແຫຼະ. ອັນນັ້ນປຽບທຽບໃສ່ກັບຂອງ ຈະມາຍົກຕົວຢ່າງເນາະ ວ່າ ເມຊື່ເມີເນາະ ເມຊື່ເມີ ເອີ້ນວ່າເຈົ້າຊື່ຫຍັງເນາະ ເຈົ້າຊື່ຫຍັງ. ແລ້ວກະອີກຄຳຖາມໜຶ່ງເອີ້ນວ່າ ແຢະຊື່ເມີ ແຢະຊື່ເມີ ອັນນີ້ວ່າເຈົ້າຊື່ຫຍັງເນາະ. ອັນນີ້ກໍມາປຽບທຽບກັບທີ່ເຮົາເວົ້າເນາະ ແບບມັນຈະເປັນລາຍຂອງກະມຸເນາະ. ແຢະອາຍຸປັນເມີປີ ແຢະອາຍຸປັນເມີປີ ເຈົ້າອາຍຸຈັກປີ ເຈົ້າອາຍຸຈັກປີເນາະ. ອັນນີ້ກໍເວົ້າຮອບທີສອງເນາະ. ເມອາຍຸປັນເມີປີ ເມອາຍຸປັນເມີປີ ອາຍຸເຈົ້າຈັກປີເນາະ ປະມານນີ້ເນາະ. ເມຢັດກຸງເມີ ເມຢັດກຸງເມີ ເຈົ້າຢູ່ບ້ານໃດ ເຈົ້າຢູ່ບ້ານໃດ. ແລ້ວວ່າປຽບທຽບໃໝ່ເນາະ ເວົ້າກັບຄືນໃໝ່ເນາະ. ແຢະຢັດກຸງເມີ ແຢະຢັດກຸງເມີ ເຈົ້າຢູ່ບ້ານໃດ ເຈົ້າຢູ່ບ້ານໃດເນາະ. ແລ້ວກະເມນ້ອງຮຽນ ເມນ້ອງຮຽນ ເຈົ້າຍັງຮຽນບໍ່ ເຈົ້າຍັງຮຽນບໍ່ ຫຼືວ່າ ແຢະນ້ອງຮຽນ ແຢະນ້ອງຮຽນ ເຈົ້າຍັງຮຽນບໍ່ ປະມານນີ້ເນາະ. ຄຳທີ່ເຮົາຈະແຍກອອກມາເນາະ ຈະມີຄຳວ່າ ແຢະ ແປວ່າເຈົ້າເນາະ ແລ້ວກະເມ ກະເອີ້ນວ່າເຈົ້າເນາະ. ພາ ພາ ກະແມ່ນເຈົ້າ ແຕ່ຄຳພານີ້ຈະໃຊ້ກ່ຽວກັບຄຳຜູ້ຍິງເນາະ ປະມານນີ້ເນາະ. ກໍຄລິບນີ້ຈົບພຽງເທົ່ານີ້ເນາະ ຢ່າລືມຕິດຕາມຕໍ່ໆໄປເນາະ ເພື່ອຈະຢ່າພາດຄລິບດີໆເນາະ. ກໍຂອບໃຈຫຼາຍ.